ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະຍິດຕະວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາຕິ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ຊຶ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຖວາຍຄວາມເຄົາລົບແກ່ພະເຖລານຸເຖລະ. ຂໍຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມສາທຸຊົນທຸກຄົນທຸກທ່ານ. ຕໍ່ໄປເຮົາທັງຫຼາຍຕັ້ງຈິດຕັ້ງໃຈຟັງທຳໂດຍຄວາມເຄົາລົບ. ມື້ນີ້ຈະໄດ້ນຳທຳມະມາກ່າວວ່າດ້ວຍເລື່ອງຂອງຄວາມເຈຕະນາ ຄືຄາຖາຂຶ້ນໄດ້ຂຶ້ນ ພຸດທະພົດຂຶ້ນໄດ້ຂຶ້ນໄປເມື່ອກີ້ນີ້ວ່າ ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະຍິດຕະວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ຊຶ່ງມີຄວາມໝາຍເປັນພາສາລາວເຮົາວ່າ ເຈຕະນານັ້ນແຫຼະເປັນໂຕກຳ ເພິ່ນວ່າ. ບຸກຄົນພໍມີເຈຕະນາແລ້ວ ບໍ່ວ່າຈະເຮັດກຳດີ ຫຼືວ່າກຳຊົ່ວ ດ້ວຍກາຍ ດ້ວຍວາຈາ ແລະ ດ້ວຍໃຈ. ການທີ່ເຮົາຈະເຮັດກຳທັງຫຼາຍນີ້ ຍາດໂຍມ ບໍ່ວ່າຈະເປັນກຳດີກຳຊົ່ວເນາະ ມີເຈຕະນາເປັນຕົວນຳໜ້າສະເໝີເນາະ ມີຕົວນຳໜ້າເປັນ ຄືເຈຕະນາ. ຖ້າເຮົາມີເຈຕະນາແລ້ວເນາະ ເວລາເຮົາເຮັດກຳ ຜົນກໍຍ່ອມສຳເລັດໂດຍບໍ່ຕ້ອງສົງໄສ. ກຳນີ້ມີສອງ ກໍຄື ອະກຸສົນລະກຳ ແລະກະກຸສົນລະກຳ. ອະກຸສົນກຳມີສາມຢ່າງ ເປັນຮາກເຫງົ້າຂອງຄວາມບໍ່ດີເລີຍວ່າຊັ້ນຊະ ມີສາມຢ່າງຄື ໜຶ່ງແມ່ນໂລພະ ສອງ ໂມຫະ ສາມ ໂທສະ ໂລພະ ໂທສະ ໂມຫະເນາະ. ອັນນີ້ນີ້ແມ່ນເພິ່ນວ່າຮາກເຫງົ້າຂອງຄວາມຊົ່ວ ຮາກເຫງົ້າຂອງອະກຸສົນວ່າຊັ້ນຊະ ມີສາມຢ່າງນີ້ລະ. ສິ່ງທີ່ເຮັດໃຫ້ເຮົາໄປສູ່ທຸກຄະຕິເບື້ອງໜ້າ ໄປສູ່ປະໂລກ ໄປເກີດເປັນສັດເດຍລະສານ ເປັນອະສຸລະກາຍ ເປັນເປດ ເປັນສັດນະລົກ ລ້ວນແລ້ວແຕ່ບຸກຄົນເຫຼົ່ານັ້ນທີ່ໄປເປັນເປດ ເປັນສັດເດຍລະສານ ຫຼືວ່າເປັນສັດນະລົກ ອະບາຍ ໄປເກີດໃນອະບາຍສີ່ວ່າຊັ້ນຊະ ລ້ວນແລ້ວແຕ່ເຮັດກຳສາມປະການນີ້ແຫຼະ ກໍຄືເຮັດອະກຸສົນກຳສາມຢ່າງ ຄືໂລພະ ໂທສະ ໂມຫະນີ້ແຫຼະ ຈຶ່ງເຮັດໃຫ້ເຂົານັ້ນໄປເກີດໃນທຸກຄະຕິ ໄປເກີດໃນດິນແດນທີ່ບໍ່ມີຄວາມສຸກເນາະ. ສະນັ້ນເຮົາທຸກຄົນນີ້ ຍາດໂຍມທຸກຄົນເນາະ ປາດຖະໜາຄວາມສຸກຄວາມຈະເລີນ ຕ້ອງການໄປສຸຄະຕິ ຕ້ອງການມີຄວາມສຸກໃນໂລກນີ້ ແລະກະໂລກໜ້າກໍຍັງຕ້ອງການຄວາມສຸກ ແລະຕ້ອງການສຸກຢ່າງຍິ່ງຄືຄວາມພົ້ນທຸກ ນັ້ນກໍຄືພະນິບພານ. ຖ້າເຮົາປະສົງແບບນີ້ເນາະ ເຮົາຕ້ອງການຄວາມສຸກແບບນີ້ ເຮົາຕ້ອງເຮັດກຸສົນລະກຳສາມຄືກັນ ຄື ອະໂລພະ ອະໂທສະ ອະໂມຫະ ກໍຄືບໍ່ມີຄວາມໂກດ ບໍ່ມີຄວາມໂລບ ບໍ່ມີຄວາມຫຼົງເນາະ. ທຳສາມຢ່າງນີ້ເປັນມູນຂອງກຸສົນວ່າຊະ ເປັນຮາກເຫງົ້າຂອງກຸສົນກໍໄດ້ວ່າຊະ ເປັນສິ່ງທີ່ຈະນຳເຮົາໄປສູ່ສຸຄະຕິເບື້ອງໜ້າ. ເຮົາໄປເກີດໃນພົບໃດ ເຮົາກໍຈະໄດ້ມີຄວາມສຸກ. ຖ້າເຮົາຕ້ອງການຄວາມສຸກ ເຮົາກໍຕ້ອງເຮັດທຳສາມຢ່າງໃຫ້ເກີດຂຶ້ນແກ່ເຮົາ ໃຫ້ມີແກ່ເຮົາໃຫ້ໄດ້ ຄືເຮົາຕ້ອງມີຄວາມບໍ່ໂກດ ມີຄວາມບໍ່ໂລບ ມີຄວາມບໍ່ຫຼົງເນາະ. ມັນມີສາມຢ່າງນີ້ເນາະ. ແມ່ນ ສາມຢ່າງນີ້ເປັນບຸນເປັນກຸສົນວ່າຊັ້ນຊະ. ແລະເຮົາຈະເຮັດແນວໃດ ເຮົາຈຶ່ງຊິເປັນຜູ້ທີ່ວ່າບໍ່ມີຄວາມໂລບ ບໍ່ມີຄວາມຫຼົງ ແລະກະບໍ່ມີຄວາມໂກດ. ຖ້າເຮົາຕ້ອງການແນວນັ້ນ ເຮົາກໍເຮັດກຸສົນ ກໍຄືໃຫ້ທານ ຮັກສາສິນ ຈະເລີນພາວະນາ. ທຳເຫຼົ່ານີ້ ຖືວ່າໃຫ້ທານນີ້ ຈະໄປລະ ໄປເຮັດໃຫ້ເຮົານັ້ນເປັນຄົນບໍ່ໂລບ ເພາະວ່າເຮົາໄດ້ສະຫຼະຄວາມຂີ້ຖີ່ອອກໄປ ສະຫຼະເຂົ້າຂອງເງິນທອງຂອງເຮົາອອກໄປ ຊ່ວຍເຫຼືອຄົນອື່ນ ອຸປະຖຳຄ້ຳຊູຄະນະຄູອາຈານ ສະມະນະຊີພາມ ຊ່ວຍເຫຼືອສັງຄົມ ກໍເປັນການເຮັດໃຫ້ເຮົານັ້ນສະຫຼະຄວາມຂີ້ຖີ່ ສະຫຼະຄວາມໂລບອອກໄປ ເປັນການຊ່ວຍເຫຼືອເປັນຄົນອື່ນນຳພ້ອມ ເປັນການຈະເລີນເມດຕາໄປໃນໂຕເລີຍ. ແລະ ຖ້າເຮົາຕ້ອງການລະຄວາມໂກດເນາະ ເຮົາກໍຕ້ອງຈະເລີນເມດຕາ ທີ່ເຮົາພາກັນໄຫວ້ພະຄູ່ມື້ເດ້ ວ່າ ຕອນອັນດັບແລກເຮົາໄດ້ໄຫວ້ ເຮົາໄດ້ແຜ່ເມດຕາໃຫ້ຕົວເຮົາເອງເນາະວ່າ ອະຫັງ ສຸຂິໂຕ ໂຫມິ ເນາະ ຂໍໃຫ້ຂ້າພະເຈົ້າຈົ່ງເປັນຜູ້ເຖິງສຸກ ນີ້ເປັນຕົ້ນເນາະ. ອັນນີ້ແມ່ນຖ້າຫາກວ່າເຮົາອຸທິດແບບນີ້ ຈະເລີນເມດຕາແບບນີ້ ແລ້ວກະມີເມດຕາຕໍ່ສັບພະສັດທັງປວງ ທີ່ເຮົາພາກັນຈະເລີນອັບປະມັນຍານະ ສັບເພ ສັດຕາ ອະເວລາ ໂຫນຕຸ ຫັ້ນເດ້ ຂໍສັດທັງຫຼາຍທັງປວງຈົ່ງເປັນຜູ້ບໍ່ມີເວນແກ່ກັນແລະກັນ. ສັດໃນໂລກໃບນີ້ນີ້ ບໍ່ວ່າຈະເປັນຄົນ ຫຼືວ່າມະນຸດ ຫຼືວ່າສັດເດຍລະສານກໍຕາມ ລ້ວນແລ້ວກໍຕ້ອງການຢາກມີຄວາມສຸກ ມີຄວາມຈະເລີນກັນທຸກຜູ້ທຸກຄົນເນາະ. ສະນັ້ນ ໃນເມື່ອເຮົາກໍຕ້ອງການຄວາມສຸກ ແລະ ການທີ່ເຮົາຈະໄປບຽດບຽນຄົນອື່ນ ເຮັດໃຫ້ຄົນອື່ນໄດ້ຮັບຄວາມທຸກ ເຮັດໃຫ້ຕົນເອງໄດ້ຮັບຄວາມທຸກ ມັນກໍເປັນສິ່ງທີ່ບໍ່ຄວນເນາະ ຍາດໂຍມເນາະ. ເພາະວ່າເຮົາເອງກໍບໍ່ໄດ້ປາດຖະໜາແບບນັ້ນ ແນ່ນອນວ່າເຂົາເຈົ້າກໍບໍ່ປາດຖະໜາແບບນັ້ນຄືກັນເນາະ. ອັນນີ້ແມ່ນວິທີການລະຄວາມໂກດເນາະ ຕ້ອງຈະເລີນເມດຕາລະຄວາມໂກດນີ້. ໂມຫະເນາະ ລະໂມຫະກໍຄືຕ້ອງຈະເລີນພາວະນາ ຈຶ່ງຈະລະໂມຫະໄດ້ ໂດຍການມີສະຕິຢູ່ກັບປັດຈຸບັນອາລົມ ໃສ່ໃຈອາລົມຢູ່ປັດຈຸບັນ ທີ່ເຮົາພາກັນເຄີຍເຮັດພາວະນາກັນແຕ່ລະມື້ນີ້ເປັນແບບແຜນ ເພື່ອໃຫ້ເຮົານັ້ນມີສະຕິ ມີສຳປະຊັນຍະຢູ່ກັບເນື້ອກັບຕົວ. ພໍເຮົາມີສະຕິຢູ່ກັບເນື້ອກັບຕົວແລ້ວ ເຮົາເຮັດການງານໃດກໍຢ່າ ກໍຈະບໍ່ຜິດພາດເນາະ ແມ່ນບໍ່ເນາະ. ບຸກຄົນທີ່ເຮັດຫຍັງຜິດພາດ ຫຼືວ່າເຮັດຫຍັງບໍ່ປະສົບຄວາມສຳເລັດໃນໂລກໃບນີ້ນະ ຫຼົງໆລືມໆ ກໍຍ້ອນຫຍັງ? ຍ້ອນຂາດສະຕິ ແມ່ນບໍ່ລະ? ຖ້າຫາກວ່າເຮົານີ້ຝຶກສະຕິຢູ່ ພະຍາຍາມຝຶກສະຕິຢູ່ ບາງຄັ້ງແນ່ນອນວ່າມັນຕ້ອງຫຼົງລືມໄປແນ່ນອນ ເພາະວ່າສະຕິຂອງເຮົາບໍ່ທັນສົມບູນ ກໍຕ້ອງມີການຫຼົງການລືມ. ແຕ່ວ່າເຮົາກໍຕ້ອງຝຶກໄປເລື້ອຍໆ ແບບຄືເຮົາຕັ້ງຂວດນ້ຳ ຫຼືວ່າຕັ້ງຂວດນ້ຳໄວ້ ພໍມີລົມພັດ ຂວດນ້ຳລົ້ມເນາະ ເຮົາກໍຕັ້ງຂຶ້ນໃໝ່ ແມ່ນບໍ່ແມ່ຕູ້? ພໍລົ້ມປຶບຕັ້ງໃໝ່ ລົ້ມປຶບຕັ້ງໃໝ່ ກໍສະຕິກໍຄືກັນ ຖ້າຂາດໄປແລ້ວ ຫຼົງໄປ ເຮົາກໍຕັ້ງມາໃໝ່ ຕັ້ງໃຈໃໝ່ ຕັ້ງໃຈເຮັດໃໝ່. ອັນນັ້ນນະແມ່ນການຝຶກສະຕິເນາະ ໂດຍທີ່ການເຮັດກຳທັງສອງນີ້ ຫຼືວ່າອະກຸສົນກຳ ແລະ ກຸສົນກຳ ອາໄສເຈດຕະນາ. ຖ້າຍາດໂຍມຕ້ອງການມີຄວາມສຸກໃນໂລກນີ້ ແລະກະສຸກໃນໂລກໜ້າ ແລະກະສຸກຢ່າງຍິ່ງຄືພະນິບພານ ກໍຕ້ອງຝຶກຕົນໃຫ້ຢູ່ໃນສິນ ໃຫ້ຢູ່ໃນສະມາທິ ໃຫ້ຢູ່ໃນປັນຍາ. ຖ້າຫາກວ່າເຮົາບໍ່ໄດ້ຝຶກຕົນໃຫ້ເປັນຄົນມີສິນເນາະ ແລະກະບໍ່ໄດ້ຝຶກຕົນໃຫ້ເປັນຄົນດີດ້ວຍກາຍ ດີດ້ວຍວາຈາ ດີດ້ວຍໃຈ ເຮົາກໍຈະເປັນຄົນໄດ້ຮັບຄວາມລຳບາກໃນອະນາຄົດເນາະ. ມີຕົວຢ່າງເລື່ອງໃນເປຕະວັດຖຸ ເຫຼັ້ມທີ 49 ຈະໄດ້ນຳມາເວົ້າສູ່ແມ່ຕູ້ຟັງ ເປັນເລື່ອງຂອງບຸກຄົນທີ່ເຮັດກຳອັນບໍ່ດີ ວ່າຊັ້ນຊະ ແລະກະໄດ້ຮັບຄວາມທຸກຂະເວທະນາຢ່າງແສນສາຫັດເລີຍ. ຍ້ອນກັບໄປໃນສະໄໝຄັ້ງພຸດທະການ ມີພິກຂຸຢູ່ 12 ອົງ ສຶກສາກຳມະຖານ ສຶກສາກຳມະຖານໃນສຳນັກຂອງພະຜູ້ມີພະພາກເຈົ້າ ແລ້ວກໍເລີຍ ພໍຈະໃກ້ເຂົ້າພັນສານະ ແບບຄືເຮົາຍາມນີ້ແຫຼະ ເດືອນໃກ້ຊິຮອດເຂົ້າພັນສາໄປນີ້ ກໍພິຈາລະນາເບິ່ງສະຖານທີ່ທີ່ເໝາະສົມ ສະຖານທີ່ອັນສະຫງົບສະຫງັດ ພໍແຕ່ຈະໄດ້ໄປຈຳພັນສາ ແລ້ວກໍປະພຶດປະຕິບັດທຳນະ. ບາດນີ້ກໍໄດ້ເດີນທາງໄປເພື່ອຫາສະຖານທີ່ນັ້ນແຫຼະ. ພໍໄປຮອດປ່າອັນຮົ່ມລື່ນທີ່ຕົນເອງວາດຝັນເອົາໄວ້ນະ ກໍໄດ້ນອນຢູ່ປ່ານັ້ນໜຶ່ງຄືນ ປ່າອັນສະຫງັດນັ້ນນະໜຶ່ງຄືນ. ປ່ານັ້ນກໍອຸດົມສົມບູນເດ້ແມ່ຕູ້ ມີຮົ່ມເງົາອັນສະໜິດ ແລ້ວກໍມີນ້ຳນະ. ເອົາງ່າຍໆວ່າສະດວກແກ່ການປະພຶດປະຕິບັດທຳ ວ່າຊັ້ນຊະ ແລະ ມີໝູ່ບ້ານບໍ່ໄກຈາກປ່ານີ້ອີກພ້ອມ ສະດວກແກ່ການບິນທະບາດພ້ອມນະ. ບັດນີ້ພໍພັກແລ້ວ ມື້ຕໍ່ມາເນາະ ມື້ຕໍ່ມາກໍໄດ້ໄປບິນທະບາດຢູ່ໝູ່ບ້ານນັ້ນ ໝູ່ບ້ານຂອງຊ່າງຫູກ ຊ່າງຫູກນະ. ໝູ່ບ້ານນັ້ນມີຢູ່ 11 ຄອບຄົວ ມີຢູ່ 11 ຄອບຄົວ. ບັດນີ້ພໍພະພິກຂຸເລີນ 12 ອົງນັ້ນເດີນໄປບິນທະບາດໃນບ້ານນັ້ນ ຊ່າງຫູກນັ້ນເປັນຄົນມີສັດທາເດ້ແມ່ຕູ້ ກໍໄດ້ເຫັນພະພິກຂຸ ແລ້ວກໍເກີດຄວາມເຫຼື້ອມໃສ ແລ້ວກໍໄດ້ມຸນຄູບາອາຈານນັ້ນໄປທີ່ເຮືອນຂອງຕົນເອງນະ ໄປທີ່ເຮືອນຂອງຕົນເອງ ແລ້ວກໍພາກັນຈັດເຂົ້ານ້ຳໂພຊະນະຖວາຍແກ່ພະພິກຂຸນະ ແກ່ພະຄູບາອາຈານຫັ້ນແຫຼະ. ບັດນີ້ກໍໄດ້ຫົວໜ້າຊ່າງຫູກ ກໍຄື ຖ້າບ້ານເຮົາກໍເອີ້ນວ່າພໍ່ບ້ານນະ ເປັນພໍ່ບ້ານ ຫົວໜ້າກໍຄືພໍ່ບ້ານນະ ໄດ້ຖາມຕາງໜ້າໃຫ້ແກ່ລູກບ້ານວ່າ ທ່ານອາຈານ ຊິພາກັນໄປໃສນໍຂະນ້ອຍ ເພິ່ນວ່າ. ແລ້ວບັດນີ້ພະພິກຂຸໄດ້ຕອບວ່າ ຊິໄປຫາສະຖານທີ່ອັນເໝາະສົມ ລື່ນລົມຄວນແກ່ການພາວະນານະ. ບັດນີ້ນາຍບ້ານກໍໄດ້ວ່າ ພ້ອມດ້ວຍລູກບ້ານນະ ກໍໄດ້ພາກັນວ່າ ຖ້າເປັນແບບນັ້ນກໍນິມົນພັກຢູ່ທີ່ນີ້ແຫຼະຂະນ້ອຍ ເພິ່ນວ່າ. ພໍພະພິກຂຸໄດ້ຮັບເນາະ ຄູອາຈານກໍຮັບກິດ ຮັບມົນນະ ຮັບຄຳ. ບັດນີ້ໄທບ້ານກໍພາກັນມາເຮັດກຸຕິວິຫານເດ້ ເຮັດກຸຕິ ເຮັດກະທ່ອມນະ ເຮັດກະທ່ອມກະຕ໊ອບ ສຳລັບໃຫ້ຄູບາອາຈານໄດ້ພັກນະ ພໍໄດ້ໃຫ້ພັກຈຳພັນສາ ແລ້ວກໍໄດ້ຖວາຍແກ່ພິກຂຸທັງ 12 ຮູບນັ້ນນະ ແລະພາກັນອຸປະຖາກອີກເດ້ ອຸປະຖຳອຸປະຖາກພິກຂຸເຫຼົ່ານັ້ນ ດ້ວຍປັດໄຈສີ່. ພໍ່ບ້ານນັ້ນຮັບອຸປະຖາກພິກຂຸສອງອົງ ຜູ້ດຽວນະ ຄອບຄົວລາວຫັ້ນນະ. ສ່ວນລູກບ້ານກໍຮັບຄອບຄົວລະອົງນະ. ພາກັນເຮັດບຸນເຮັດກຸສົນແບບນັ້ນໄປເລື້ອຍໆ. ແຕ່ວ່າເມຍຂອງພໍ່ບ້ານບັດນີ້ ຝ່າຍຜູ້ເປັນເມຍຂອງພໍ່ບ້ານ ເປັນຄົນບໍ່ມີສັດທາແມ່ຕູ້ ເປັນຄົນບໍ່ມີສັດທາ ເປັນມິດສາທິດຖິ ບັດເມຍຄົນອື່ນນະ ເມຍຄົນອື່ນ ເມຍລູກບ້ານ ເຂົາເຈົ້າກໍເປັນຄົນມັກເຮັດບຸນເຮັດກຸສົນ ສ່ວນໃຫຍ່ເນາະ ຜູ້ຍິງຈະເປັນມັກເຮັດບຸນເຮັດກຸສົນ ແຕ່ວ່າເມຍພໍ່ບ້ານແປກ ພິດສະດານກວ່າໝູ່ ບໍ່ມັກເຮັດບຸນ ແຖມເປັນມິດສາທິດຖິພ້ອມນະ. ແລ້ວກໍບັດນີ້ພໍເຫັນແນວນັ້ນ ຫຍັງ ພໍ່ບ້ານນະ ຜູ້ເປັນພໍ່ບ້ານນັ້ນ ຜູ້ເປັນຜົວນະ ເຫັນແນວນັ້ນກໍເລີຍຮູ້ສຶກວ່າ ໂອ້ ບໍ່ໄດ້ແລ້ວແນວນີ້ ກໍເລີຍໄດ້ໄປຂໍນ້ອງສາວນະ ນ້ອງສາວຂອງຜູ້ເປັນເມຍ ມາ ແລ້ວກະມອບຄວາມເປັນໃຫຍ່ໃຫ້ໃນເຮືອນ. ຖ້າພາສາບ້ານເຮົາກໍຄື ເອົາມາເປັນເມຍວ່າຊັ້ນຊະ ແລ້ວກໍມອບຄວາມເປັນໃຫຍ່ໃຫ້ໃນເຮືອນພ້ອມ ລົດຖານະຂອງເມຍຫຼວງອອກໄປລົງນະ. ເພາະວ່າເມຍຫຼວງບໍ່ມີສັດທາເດ້ ໃນຕົວ ບໍ່ມັກເຮັດບຸນເຮັດກຸສົນ ເພາະວ່າຊ່າງຫູກຜູ້ເປັນຜົວຫັ້ນມັກເຮັດບຸນເຮັດກຸສົນ. ທຳມະດາເນາະ ຄົນມັກເຮັດບຸນ ເຂົາກໍຕ້ອງຢາກໄດ້ຄົນເຮັດບຸນຄືກັນແຫຼະເນາະ. ຕ ຕໍ່ມາ ຜູ້ເປັນນ້ອງເມຍນະ ນ້ອງເມຍກະພາກັນເຮັດບຸນອຸປະຖາກພະພິກຂຸດ້ວຍຄວາມເຄົາລົບ ຈົນຕະຫຼອດຮອດອອກພັນສາເລີຍແມ່ຕູ້ ຈົນຕະຫຼອດຮອດອອກພັນສາ. ພໍຮອດອອກພັນສາແລ້ວ ເຂົາກໍພາກັນເຮັດທັກຂິນາທານ ແບບຖວາຍທານແບບຍິ່ງໃຫຍ່ຫັ້ນນະ ແບບຄືບ້ານເຮົາເຮັດບຸນເຮັດກຸສົນນີ້ວ່າວັນສິນ 15 ຄ່ຳເນາະ ຖວາຍທານ. ບັດນີ້ ໃນຂະນະທີ່ເຂົາກຳລັງຖວາຍທານກັນເປັນ ມີຫຼາຍໆຄົນນະ ເບິດໝູ່ບ້ານນະແມ່ຕູ້ ເບິດໝູ່ບ້ານໄດ້ລວມກັນມາຖວາຍທານແກ່ຄູບາອາຈານ ໃນມື້ສິນ 15 ຄ່ຳຫັ້ນແຫຼະ ມື້ອອກພັນສາຫັ້ນແຫຼະ. ຜູ້ເປັນເມຍຂອງຊ່າງຮູ້ ຜູ້ເປັນຫົວໜ້າ ເປັນພໍ່ບ້ານນະ ສົງໄສຊິແມ່ນອົດກັ້ນ ອົດທົນມາດົນແຫຼະ ຈົນຮອດອອກພັນສາແຫຼະ ກໍເລີຍລະເບີດອອກມາເລີຍບາດນີ້ ໄປດ່າຜົວເລີຍ ໄປດ່າຜົວຂອງຕົນເອງ ຢູ່ຕໍ່ໜ້າສົງເລີຍ ຕໍ່ໜ້າຄູບາອາຈານ ຕໍ່ໜ້າຄົນເບິດບ້ານວ່າຊັ້ນຊະ. ເພິ່ນດ່າວ່າຈັ່ງໃດແມ່ຕູ້? ເພິ່ນດ່າວ່າ ດ່າຜົວວ່າ ຂໍໃຫ້ເຂົ້ານ້ຳ ໂພຊະນະ ອາຫານ ແລະ ຜ້າຊາດົກນີ້ນະ ຜ້າຈຳພັນສານະ ໃຫ້ເຂົ້ານ້ຳ ໂພຊະນະ ອາຫານນັ້ນ ຈົ່ງກາຍເປັນມູດ ເປັນຄູດ ເປັນເລືອດ ເປັນໜອງ ແລະ ເປັນອາຫານຂອງເຈົ້າໃນປະລະໂລກ ເພິ່ນວ່າ ເພິ່ນບອກແນວນີ້ເດ້. ແລະ ຜ້າຈຳພັນສາ ຜ້າຊາດົກນີ້ ຈົ່ງເປັນແຜ່ນເຫຼັກແດງ ໃນເມື່ອເວລາທີ່ເຈົ້າໃສ່ ຈົ່ງເປັນແຜ່ນເຫຼັກແດງລຸກໂພງຂຶ້ນ ເພິ່ນວ່າ. ບັດນີ້ພໍເຫດການເຫຼົ່ານັ້ນແລ້ວ ເຂົາເຈົ້າກໍເຮັດບຸນເຮັດກຸສົນໄດ້ຖວາຍແລ້ວ ຈົບລົງ. ຕໍ່ມາຢູ່ບໍ່ດົນ ຊ່າງຮູ້ທັງ 11 ຄອບຄົວ ຫຼື ລວມເຖິງພໍ່ບ້ານເນາະ ກໍໄດ້ ເຖິງເມຍລາວພ້ອມນະ ໄດ້ທຳກາລະ. ແຕ່ວ່າບຸກຄົນເຮັດຄຸນງາມຄວາມດີນັ້ນນະ ບຸກຄົນທີ່ໃຫ້ທານເຮັດບຸນໂດຍຄວາມເຄົາລົບນັ້ນ ມັກຟັງທຳນັ້ນ ເຂົາເຈົ້າຈະລາຈາກໂລກນີ້ໄປແລ້ວ ເຂົາໄປເກີດເປັນເທວະດາເດ້ແມ່ຕູ້. ແລະກະຜົວຂອງນາງນັ້ນ ແລະກະຊ່າງຮູ້ນະ ຜູ້ເປັນພໍ່ບ້ານຫັ້ນນະ ກໍໄດ້ໄປເກີດເປັນລຸກຂະເທວະດາ ເຮັດບຸນນຳພະພິກຂຸ ແທນທີ່ວ່າຊິໄດ້ໄປເກີດຊັ້ນສູງເນາະ ແຕ່ວ່າກັບໄປເກີດເປັນລຸກຂະເທວະດາ ຢູ່ປ່າດົງພົງໄພໃໝ່ນະ. ເປັນຜົວເມຍຕິດກັນ. ຊ່າງຮູ້ນີ້ເປັນບໍ່ໄດ້ຜິດ ບໍ່ໄດ້ຖຽງກັບເມຍ ມີແຕ່ວ່າປ່ອຍເມຍດ່າ ເພາະວ່າລາວຮັກສາຈິດຮັກສາໃຈລາວນະ. ແຕ່ວ່າດ້ວຍກຸສົນຂອງລາວ ແລ້ວກໍໄປເກີດເປັນລຸກຂະເທວະດາ ຢູ່ຕົ້ນໄມ້. ລາວຄວນຈະເກີດເປັນຢູ່ບ່ອນດີນະ ລາວອາດຊິເປັນຫ່ວງເມຍລາວນະ. ບັດຝ່າຍເມຍຂອງລາວນັ້ນ ໄປເກີດເປັນນາງເປດເດ້ແມ່ຕູ້ ໄປເກີດເປັນນາງເປດ ໄປເກີດເປັນນາງເປດ ມີ ຈ່ອຍຜອມ ແລ້ວກະຕົນໂຕນີ້ບໍ່ມີເສື້ອຜ້າໃສ່ ຖືກຄວາມຫິວກະຫາຍຄອບງຳຕະຫຼອດເວລາເລີຍນະ ຫິວນະ. ແລ້ວກະໄດ້ເດີນທາງໄປ ແລ້ວກະຍ່າງໂຊຊາໂຊເຊໄປ ພໍໄປ ເພິ່ນກໍໄປເກີດກໍບໍ່ໄກຈາກວິມານຂອງຜູ້ເປັນຜົວອີກເດ້. ໄປກໍຍ່າງໄປໃກ້ໆຮອດວິມານຂອງຜົວ ກໍເລີຍເວົ້າວ່າ ນະ ອ້າຍ ເພິ່ນວ່າ ຂ້ານ້ອຍນະຫິວ ເພິ່ນວ່າ ຂໍເຂົ້າ ຂໍຜ້າ ຂໍນ້ຳໃຫ້ຂ້ານ້ອຍດ້ວຍເຖີດນະ. ບັດນີ້ພໍຜູ້ເປັນເທວະດາ ຜູ້ເປັນຜົວນະ ກໍໄດ້ເຫັນ ແລະ ເກີດຄວາມສະຫຼົດສັງເວດໃຈນະ ກໍໄດ້ເອົາເຂົ້າ ເອົານ້ຳ ເອົາພາເຂົ້າອັນເປັນທິບພຸ້ນເດ້ ເອົາງ່າຍໆວ່າພາເຂົ້າທິບພຸ້ນເດ້ ວ່າຊະ. ພາເຂົ້າທິບໃນຕູ້ກໍຊິຮູ້ເດ້ເນາະວ່າມັນຈະແຊບຂະໜາດໃດເນາະ ອາຫານອັນເປັນທິບເນາະ. ພໍເອົາມາໃຫ້ ແລ້ວກໍເອົາມາໃຫ້ນາງເປດນັ້ນນະ ພໍນາງເປດຈັບເອົາເທົ່ານັ້ນນະ ອາຫານອັນເປັນທິບນັ້ນກາຍເປັນມູດຄູດ ເປັນອຸດຈະລະ ເປັນປັດສະວະ ເປັນເລືອດເປັນໜອງເລີຍເດ້ແມ່ຕູ້. ສາເຫດຍ້ອນຫຍັງ? ຍ້ອນລາວໄດ້ດ່າຜົວລາວໃນຕອນນັ້ນນະ ໄດ້ດ່າເຂົາເຈົ້າໄວ້. ເຫັນບໍ່? ເຮັດກຳອັນໃດໄວ້ນີ້ໄດ້ຮັບແບບນັ້ນເດ້. ເຮົາເວົ້າແນວໃດໄວ້ກໍໄດ້ຮັບເອງເນາະ. ບັດນີ້ຕໍ່ມາເອົາຜ້າໃຫ້ ບັດນີ້ເພິ່ນບໍ່ມີເສື້ອຜ້າໃສ່ເດ້ ເອົາຜ້າທິບອັນອ່ອນນຸ້ມໃຫ້ ພໍນາງເປດນຸ່ງເທົ່ານັ້ນແຫຼະ ແມ່ຕູ້ເອີຍ ກາຍເປັນແຜ່ນເຫຼັກແດງ ເປັນໄຟລຸກຂຶ້ນເລີຍນະ. ນາງກໍຖອດຜ້າຖິ້ມແລ້ວແລ່ນນະ ແລ່ນຮ້ອງໄປໂລດແຫຼະ. ບັດນີ້ ສະໄໝນັ້ນເນາະ ໃນສະໄໝນັ້ນກໍມີພະພິກຂຸອົງໜຶ່ງ ອອກພັນສາແລ້ວກໍຊິເດີນທາງໄປເຂົ້າເຝົ້າພະຜູ້ມີພະພາກເຈົ້າຫັ້ນນະ ກໍໄດ້ເດີນທາງໄປກັບໝູ່ກຽນ ໝູ່ກຽນໃຫຍ່ນະ ພໍ່ຄ້ານະ. ພໍ່ຄ້ານີ້ເຂົາເດີນທາງຍາມກາງຄືນ ແມ່ຕູ້ ກາງຄືນເຂົາເດີນທາງ ພໍເດີນທາງໄປກໍຮອດໝູ່ບ້ານນັ້ນແຫຼະ ໝູ່ບ້ານທີ່ວ່າໃກ້ກັບປ່າທີ່ວ່າລຸກຂະເທວະລາດຢູ່ນະ ກໍເລີຍຮູ້ສຶກວ່າ ໂອ້ ປ່າ ຮອດກາງເວັນນະ ຮອດກາງເວັນພໍດີໄປຮອດໝູ່ບ້ານນັ້ນ ເຂົາກໍເລີຍຮູ້ສຶກວ່າ ໂອ້ ປ່ານີ້ລົມລື່ນດີ ມີນ້ຳມີຫຍັງ ເຂົາກໍປົດກຽນ ພາກັນປົດກຽນຜູກມ້າໄວ້ ຜູກງົວໄວ້ນະ ແລ້ວກໍກິນເຂົ້າພັກຜ່ອນ. ພິກຂຸນະ ອັດທະຍາໄສຂອງພະເນາະ ມັກຄວາມສະຫງົບ ພະກຳມະຖານນະ ມັກຄວາມສະຫງົບ ກໍໄດ້ປີກໂຕອອກໄປໜ້ອຍໜຶ່ງ ໄປພັກຜ່ອນຢູ່ຕົ້ນໄມ້ໃຫຍ່ໆ ທີ່ວ່າມີຄວາມອຸດົມສົມບູນ ແບບດ້ວຍຮົ່ມເງົານະ ແລ້ວກໍເອົາຜ້າສັງຄາຕິປູລົງ ນອນ ເຊືອບໄປຄາວໜຶ່ງ ວ່າຊັ້ນຊະ ດ້ວຍຄວາມເມື່ອຍນະແມ່ຕູ້ ດ້ວຍຄວາມເມື່ອຍເດີນທາງກາງຄືນເບິດຄືນເນາະ. ພໍຕື່ນມາອີກເທື່ອໜຶ່ງ ພວກກຽນນັ້ນໜີປະແລ້ວນະ ໄປກ່ອນແລ້ວ. ເຂົາອາດຊິບໍ່ເຫັນນະເນາະ ອາດຊິບໍ່ໄດ້ກວດເບິ່ງນະ ກໍພາກັນເດີນທາງໄປກ່ອນ. ບາດນີ້ຕອນແລງມາ ບາດນີ້ຕົກແລງມາ ພະພິກຂຸອົງນັ້ນຕື່ນຂຶ້ນມາ ບໍ່ເຫັນໝູ່ ບໍ່ເຫັນກຽນ ບໍ່ເຫັນໝູ່ກຽນ ບໍ່ເຫັນພໍ່ຄ້າແລ້ວນະ ກໍເລີຍໄດ້ປີກໂຕ ແລ້ວກໍໄດ້ຍ່າງເດີນທາງໄປຄົນດຽວນະ. ບາດນີ້ດ້ວຍຄວາມບໍ່ຮູ້ທາງ ກໍເດີນທາງຜິດ ຜູ້ໃດເດີນທາງໄປຮອດວິມານຂອງລຸກຂະເທວະລາດນັ້ນ ລຸກຂະເທວະລາດຜູ້ທີ່ວ່າເປັນສຳມາທິດຖິນະ ດ້ວຍຕົນເອງໄດ້ເຄີຍອຸປະຖາກຄູອາຈານໃນອະດີດເນາະ ດ້ວຍບຸນກຸສົນລາວທີ່ໄດ້ອຸປະຖາກນັ້ນ ລາວຈຶ່ງໄດ້ມາເກີດເປັນເທວະລາດນັ້ນ. ລາວກໍເລີຍແປງກາຍເປັນຄົນນະ ເປັນຜູ້ຊາຍ ເຂົ້າມາຖາມຂ່າວນະວ່າ ຊິໄປຈັ່ງໃດມາຈັ່ງໃດນະ ແລ້ວກໍໄດ້ນິມົນໄປທີ່ເຮືອນຂອງຕົນເອງ ແລ້ວໄປທີ່ວິມານຂອງເພິ່ນ. ພໍໄປແລ້ວກໍໄດ້ຖວາຍຢາ ຖວາຍຢາທາຂາຕ່າງໆນະ ແຕ່ກໍເລີຍໄດ້ເຂົ້າໄປນັ່ງໃກ້ໆ. ໃນຈັງຫວະນັ້ນບາດນີ້ ເປດໂຕນັ້ນ ນາງເປດຜູ້ເປັນເມຍຂອງລາວກໍມາແລ້ວເດ້ແມ່ຕູ້ ຮ້ອງໂຫຍຫວນມາ ມາຂໍອາຫານ ຂໍເຂົ້າຂໍນ້ຳ ແລ້ວກໍຂໍຜ້າຄືເກົ່າແຫຼະ. ພໍເທວະດາ ແລ້ວກໍພໍເທວະດາ ລຸກຂະເທວະດາຜູ້ເປັນຜົວລາວນະ ໄດ້ເອົາໃຫ້ປຶບ ອາຫານນັ້ນກໍກາຍເປັນ ທີ່ເພິ່ນເວົ້າໄວ້ຫັ້ນແຫຼະວ່າເປັນມູດເປັນຄູນນະ ເປັນອຸດຈາລະປັດສະວະ ເປັນເລືອດເປັນໜອງໄປ. ຜ້າເພິ່ນ ຜ້ານະ ຜ້າອັນງາມໆທີ່ນະ ທີ່ອັນຜ້າທິບງາມໆທີ່ເທວະດາມອບໃຫ້ນະ ກໍກາຍເປັນ ພໍລາວໃສ່ ພໍນາງເປດນັ້ນໃສ່ ກໍກາຍເປັນແຜ່ນເຫຼັກແດງຂຶ້ນມາທັນທີເລີຍນະ. ໄດ້ຮັບທຸກຂະເວທະນາແບບແສນສາຫັດເລີຍແມ່ຕູ້ນະ. ຕໍ່ມາ ໃນຂະນະນັ້ນນະ ພິກຂຸຮູບນັ້ນກໍເບິ່ງຢູ່ເດ້ ເບິ່ງ ສັງເກດເບິ່ງຢູ່ ກໍໄດ້ເຫັນເຫດການນັ້ນ ກໍໄດ້ເກີດຄວາມສະຫຼົດໃຈ ກໍໄດ້ຖາມວ່າ ນາງເປດຄົນນີ້ນະ ລາວແຕ່ກ່ອນນັ້ນ ໃນອະດີດຊາດນັ້ນ ລາວໄດ້ເຮັດບາບຫຍັງໄວ້ຫັ້ນນະ ລາວຈຶ່ງໄດ້ຮັບຄວາມທຸກຂະເວທະນາແບບນີ້ ແລະກະອາຫານຂອງລາວນີ້ ເປັນຫຍັງຈຶ່ງເປັນເລືອດ ເປັນໜອງ ເປັນອຸດຈາລະ ເປັນປັດສະວະ ແລະກະຜ້າອັນອ່ອນນຸ້ມ ອັນອ່ອນນຸ້ມຫັ້ນນະ ຜ້າງາມໆອັນອ່ອນນຸ້ມ ເປັນຫຍັງຈຶ່ງວ່າພໍລາວໃສ່ແລ້ວກໍກາຍເປັນແຜ່ນເຫຼັກແດງໄປ ເພາະເປັນແຜ່ນເຫຼັກແດງນະ ມີໄຟລຸກຂຶ້ນໂລດນະ. ເທວະດານັ້ນກໍເລີຍຕອບວ່າ ແຕ່ກ່ອນນັ້ນ ຜູ້ຍິງຄົນນີ້ນະ ຜູ້ຍິງນາງເປດຄົນນີ້ນະ ລາວຫັ້ນໄດ້ເປັນ ລາວຫັ້ນ ອະດີດຊາດລາວຫັ້ນ ລາວເປັນເມຍຂອງຂ້ານ້ອຍນະ ເມຍຂອງຂ້ານ້ອຍເອງ. ສາເຫດທີ່ລາວໄດ້ມີອາຫານ ອັນບໍ່ສະອາດ ທີ່ວ່າມີມູດ ມີຄູດ ມີອຸດຈາລະປັດສະວະ ແລ້ວກໍມີເລືອດມີໜອງເປັນອາຫານຂອງລາວຕະຫຼອດເວລານີ້ ເພາະວ່າລາວຫັ້ນໄດ້ດ່າຂ້ານ້ອຍຢູ່ຕໍ່ໜ້າສົງເລີຍວ່າຊັ້ນຊະ ຕໍ່ໜ້າບຸກຄົນທັງຫຼາຍເລີຍ ວ່າຂໍອາຫານນີ້ທີ່ເຈົ້າ ເຂົ້ານ້ຳອາຫານ ແລະ ຜ້ານີ້ທີ່ເຈົ້າໄດ້ຖວາຍແກ່ສະມະນະສັກກະຍະບຸດນີ້ ຈົ່ງເປັນມູດ ເປັນຄູດ ເປັນອຸດຈາລະປັດສະວະແກ່ເຈົ້າ ເປັນອາຫານຂອງເຈົ້າໃນປະລະໂລກນະ ແລະ ຜ້າຂໍໃຫ້ມັນເປັນແຜ່ນເຫຼັກແດງທີ່ເວລາເຈົ້າໃສ່ນັ້ນ ເຫັນບໍ່? ພໍລາວຕາຍຈາກໂລກມະນຸດນະ ລາວກໍເລີຍມາເກີດເປັນເປດໃນທີ່ນີ້ນະ. ບັດນີ້ເທວະທິດາ ໂອ້ ແມ່ນ ເທບພະບຸດນະ ກໍເລີຍຖາມພິກຂຸນັ້ນອີກວ່າ ມີວິທີການໃດບໍ່ນະ ທີ່ຈະເຮັດໃຫ້ ທີ່ຈະຊ່ວຍເຫຼືອນາງເປດນີ້ນະ ໃຫ້ພົ້ນຈາກຄວາມເປັນເປດ ໃຫ້ພົ້ນຈາກຄວາມທຸກຂະເວທະນານີ້ນະ? ພິກຂຸກໍໄດ້ບອກວ່າ ມີຢູ່ນະ ກະໃຫ້ເຈົ້ານັ້ນຈົ່ງຖວາຍທັກຂິນາທານນະ ຖວາຍທານວ່າຊັ້ນຊະ ທັກຂິນາທານກໍຄືທານ ແກ່ພະສົງ ແກ່ສົງວ່າຊັ້ນຊະ ຖວາຍທານແກ່ສົງ. ເຫັນບໍ່ ເຮົາເຫັນສິລະວັດເຂົາເຈົ້າພາກັນເວົ້າເນາະ ຖວາຍທານນີ້ແກ່ສົງນະ ແລ້ວບັດນີ້ ຫຼືບໍ່ກໍຖວາຍແກ່ອົງໃດອົງໜຶ່ງ ຖວາຍແກ່ພະຜູ້ມີພະພາກເຈົ້ານະ ຜ້າກໍນ້ອມນຳໄປຖວາຍພະຜູ້ມີພະພາກເຈົ້າ ແລ້ວລາວຈະໄດ້ພົ້ນ ຖ້າລາວອະນຸໂມທະນາທານນີ້ ທັກຂິນາທານນີ້ ຖ້າເຮົາອຸທິດໃຫ້ລາວ ແລ້ວກໍອະນຸໂມທະນາ ລາວໄດ້ອະນຸໂມທະນາທານນີ້ໂດຍຕົນເອງ ລາວຈະພົ້ນຈາກຄວາມທຸກນີ້ທັນທີນະ ແມ່ນຕຸ. ພໍດີເທບພະບຸດນັ້ນກໍໄດ້ ມື້ອື່ນຕໍ່ມາກໍເລີຍໄດ້ຖວາຍທານກໍໄດ້ ຖວາຍພາເຂົ້າທິບນະ ຂອງລາວກໍເປັນ ລາວເປັນເທວະດາເນາະ ລາວກໍຖວາຍພາເຂົ້າທິບໄດ້ເນາະ. ຄັນເປັນເຮົາກໍຖວາຍພາເຂົ້າແບບອັນປານີດນັ້ນແຫຼະ ນຳມາຖວາຍແກ່ຄູບາອາຈານ ເຮັດບຸນເຮັດກຸສົນຫັ້ນນະ ແຕ່ກໍຖວາຍຜ້າອັນເປັນທິບພ້ອມ. ລາວເປັນເທວະດາ ລາວກໍຖວາຍຜ້າທິບເນາະ ເຮົາກໍຫາຜ້າແບບຜ້າສະບົງ ຜ້າຈຳພັນສາມາຖວາຍຄູບາອາຈານຫັ້ນນະ. ແລ້ວບັດນີ້ ພໍຖວາຍແລ້ວປຸບ ເທບພະບຸດນັ້ນກໍຈະອຸທິດທັກຂິນາທານ ອຸທິດບຸນຫັ້ນນະ ອຸທິດບຸນທີ່ໄດ້ເຮັດໃນສົງຫັ້ນແຫຼະ ໂດຍມີພະພິກຂຸຮູບນັ້ນເປັນປະທານນະ. ພໍອຸທິດໄປປຸບ ນາງເປດນັ້ນອະນຸໂມທະນາ ນາງເປດນັ້ນກໍມາຖ້າຢູ່ແລ້ວແຫຼະ ເພາະຮູ້ວ່າຕົວເອງຊິໄດ້ບຸນ ມາຖ້າແລ້ວແມ່ນຕຸ ມາຖ້າແລ້ວກໍອະນຸໂມທະນາເອົາບຸນນັ້ນ. ພໍອະນຸໂມທະນາປຸບ ນາງເປດນັ້ນກໍພົ້ນຈາກຄວາມເປັນເປດທັນທີເລີຍ ມີອິນຊີອັນງົດງາມເກີດຂຶ້ນເລີຍນະແມ່ນຕຸ ຮ່າງກາຍກະປີ້ກະເປົາແລ້ວແຫຼະ. ບັດນີ້ຕໍ່ມາ ເທບພະບຸດກໍເລີຍໄດ້ນຳຜ້າຄູ່ໜຶ່ງ ນ້ອມຝາກໄປວ່າໄປຖວາຍພະຜູ້ມີພະພາກເຈົ້າ ແລ້ວລາວກໍໄດ້ອຸທິດສ່ວນບຸນນັ້ນ ທີ່ວ່າໄດ້ຖວາຍຜ້ານັ້ນ ໃຫ້ແກ່ນາງເປດນັ້ນ. ພໍນາງເປດນັ້ນອະນຸໂມທະນານຳອີກ ກໍໄດ້ມີຜ້າອັນເປັນທິບ ມີເຄື່ອງປະດັບອັນເປັນທິບພ້ອມເດ້ແມ່ນຕຸ. ຄວາມງາມຂອງເພິ່ນນີ້ປຽບສະເໝືອນເທບອັກສອນພຸ້ນເດ້ ພົ້ນຈາກຄວາມເປັນເປດໄດ້ທັນທີວ່າຊັ້ນຊະ. ດ້ວຍບຸນກຸສົນທີ່ໄດ້ເຮັດ ທີ່ຜູ້ເປັນຜົວໄດ້ເຮັດໃຫ້ເນາະ ຈຶ່ງໄດ້ຮັບຄວາມສຸກແບບນັ້ນ. ບັດນີ້ຕໍ່ມາ ເທບພະບຸດກໍໄດ້ໄປສົ່ງພະພິກຂຸນັ້ນໄປເຖິງວັດເຊຕະວັນ ດ້ວຍລິດຂອງເພິ່ນນະ ແລ້ວກໍໄດ້ ພິກຂຸຮູບນັ້ນກໍໄດ້ນຳຜ້າຄູ່ນັ້ນໄປຖວາຍແກ່ພະຜູ້ມີພະພາກເຈົ້າ ແລ້ວກໍໄດ້ເລົ່າເລື່ອງລາວນີ້ນະ ເລື່ອງລາວທີ່ຕົນເອງໄດ້ພົບພໍ້ມານີ້ ສູ່ພະຜູ້ມີພະພາກເຈົ້າຟັງ. ພະພຸດທະເຈົ້າກໍໄດ້ນຳເອົາເລື່ອງນີ້ໄປເທດສະໜາສອນຍາດໂຍມສາທຸຊົນ ໃຫ້ພາກັນຕັ້ງຢູ່ໃນກຸສົນຫັ້ນນະ ຕັ້ງຢູ່ໃນບຸນກຸສົນ ໝັ່ນໃຫ້ທານ ຮັກສາສິນ ຈະເລີນພາວະນາ ເພື່ອຈະຊິບໍ່ໄດ້ໄປເກີດເປັນເປດ ເປັນອະສຸລະກາຍ ບໍ່ໄດ້ໄປສູ່ທຸກຄະຕິວ່າຊັ້ນຊະ. ບັດນີ້ສະຫຼຸບເນາະວ່າ ການທີ່ເຮົາເຮັດກຳທັງຫຼາຍທັງປວງນີ້ ບໍ່ວ່າຈະເປັນກຳດີກຳຊົ່ວ ມັນກະມີເຈດຕະນາປະກອບເນາະ. ຖ້າເຮົາມີເຈດຕະນາປະກອບແລ້ວ ກຳນັ້ນຍ່ອມເປັນຜົນອັນສຳເລັດອັນຍິ່ງໃຫຍ່ວ່າຊະ. ຖ້າຫາກວ່າເຮົາຢາກໄປສູ່ສຸຄະຕິເນາະ ໄປສູ່ສຸຄະຕິ ໄປເກີດເປັນເທວະບຸດເທວະດາ ແລ້ວກະມີ ເອົາງ່າຍໆວ່າມີຄວາມສຸກ ໃນໂລກນີ້ກະມີຄວາມສຸກ ໂລກໜ້າກະມີຄວາມສຸກ ຄວາມສຸກຢ່າງຍິ່ງກະຄືພະນິບພານ. ເຮົາກໍຕ້ອງເຮັດກຳອັນດີນະ ໂດຍການຕັ້ງຈິດຕັ້ງໃຈເຮັດກຳອັນດີ ຄືຢ່າງຄາຖາພຸດທະພົດທີ່ຄູບາໄດ້ຂຶ້ນເບື້ອງຕົ້ນວ່າ ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະຍິຕວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ກະຄືເຮົາຕ້ອງມີເຈດຕະນາໃນການເຮັດ ບໍ່ວ່າໃນການເວົ້າ ໃນການຄິດ ເຮົາຕ້ອງຄິດສິ່ງທີ່ດີ ໃນເມື່ອເຮົາຢາກໄດ້ສຸຄະຕິ ຢາກໄດ້ຄວາມສຸກໃນໂລກນີ້ ໃນໂລກໜ້າ ໄດ້ຄວາມສຸກຢ່າງຍິ່ງຄືພະນິບພານ ເຮົາຕ້ອງເຮັດກຳດີເນາະ. ກະຂໍອະນຸໂມທະນານຳຄະນະຄູບາອາຈານ ແລະກະແມ່ຂາວທັງຫຼາຍ ແລະກະຍາດໂຍມທັງຫຼາຍທີ່ຕັ້ງຈິດຕັ້ງໃຈມາຟັງທຳມະເທດສະໜາໃນມື້ນີ້. ຂໍບຸນນີ້ຈົ່ງເປັນເດຊະ ເປັນພະລາວະປັດໄຈໃຫ້ເຮົາທັງຫຼາຍ ຮູ້ແຈ້ງແທງຕະຫຼອດຊຶ່ງພະສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ເພື່ອຈະນຳຕົນໃຫ້ພົ້ນຈາກທຸກເຖິງສຸກອັນໄພບູນ ກ່າວຄືມັກຜົນນິບພານ ໃນອະນາຄົດຕະການອັນຈະມາໃກ້ໆນີ້ດ້ວຍເທີ້ນ. ສາທຸ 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 ອະນຸໂມທາມິ.